ຈະມີການປະກວດແຂ່ງຂັນລາງວັນເຮືອງາມປະຈຳປີ 2024 ການປະກວດເຈົ້າພັດທະນາສີພາຍເຮືອສອງ ແຕ່ລະລຳ ແຕ່ລະທີມ ນຳເຮືອຂອງຕົວເອງຂຶ້ນສູ່ທີ່ຈຸດປ່ອຍ ເພື່ອຈະໄດ້ຕີສາກປະມູນ ແລະກະມີຫົວໜ້າທີມ ແຕ່ລະທີມທີ່ຂຶ້ນມາປະຈຳຢູ່ທາງດ້ານໜ້າເວທີ ທາງດ້ານຜາໄຊເດີ ເພື່ອຈະໄດ້ຮັບລາງວັນ ການແຂ່ງຂັນຕາມຜົນງານຕົວຈິງຂອງປະຊາທີ່ໄດ້ຮັບໄປເນາະ ກໍຊິເປັນຈຸດເລີຍ ນັບເປັນກັບກອງຕາມກັນໄປຫັ້ນແຫຼະ ພີ່ນ້ອງເອີຍເນາະ. ໂອ້ ອັນນີ້ເສຍໝົດແລ້ວ. ຢ່າຮັບ ຮັບ.